ກາບສະບາຍດີພໍ່ແມ່ພີ່ນ້ອງສູ່ໝ່ອງສູ່ບ່ອນສູ່ຜູ້ສູ່ຄົນເນາະ ມາພົບມາພໍ້ກັນຄືເກົ່າກັບຂ້າພະເຈົ້າ ສິບໄພ ສິງວະລະເດດ. ມື້ນີ້ຊິພາພີ່ນ້ອງມາສີດຢາບຳລຸງໝາກພິກເນາະ ໝາກພິກທີ່ປູກໄວ້ ໃສ່ຫຍັງແດ່ເພື່ອບຳລຸງໃຫ້ໝາກ ແລ້ວກໍໃຫ້ດອກມັນດົກເນາະ ແລ້ວກໍໃຫ້ໝາກເພິ່ນຈັບ. ກຳລັງເນາະພີ່ນ້ອງ ກຳລັງເລີ່ມມັນສີດຄັ້ງທຳອິດ ເພາະວ່າກຳລັງອອກດອກເນາະ ບາງບ່ອນກະຈັບ ອາດຈະມີອະໄລ ແລະ ສ່ວນປະກອບຂອງເຮົາກໍຄື ແປ້ງນົວ M100 ແລ້ວກະກະປິຫວຽດ ນີ້ຄືກັນ ນີ້ ເຮົາກະຕຽມເນາະພີ່ນ້ອງ ກະປິອ້າຍນ້ອງຫວຽດ ໜຶ່ງບ່ວງເຕັມ ນີ້ກະງາມ. ອັນດັບສອງ ແປ້ງນົວເນາະ ແປ້ງນົວກະໃສ່ລົງໄປ ສອງບ່ວງ M100 ບາດນີ້ ໜຶ່ງ ສອງ ເກົ້າຝາໄປເລີຍ ໃສ່ຫຼາຍງາມຫຼາຍ ໃສ່ໜ້ອຍງາມໜ້ອຍ. ທີນີ້ເຮົາກໍໃສ່ນ້ຳລົງໄປເນາະພີ່ນ້ອງ ຊູມເຂົ້າມາທີ່ຕົງນີ້ ຕົກປຸ້ງເລີຍ. ກະປິມັນກະເປື່ອຍລົງເລື້ອຍໆເນາະ ນີ້ກໍແບກຂຶ້ນໄປຊິບໍ່ຫຼຸອີກ. ໄດ້ຢູ່. ເຕົາກັນ ໂອ້ຍ ມີແຕ່ວ່າຕາຊິເຮັດຫຍັງພີ້. ໂອ້ຍ ດັກເວີຍ. ເອົາຫຼາຍໂພດ. ເລີ່ມເນາະພີ່ນ້ອງ ສີດບຳລຸງ. ນີ້ ໝົດລົມ ບຳລຸງດອກເນາະ. ບຳລຸງດອກ ບຳລຸງໃບ. ນີ້ມັນແກ່ແລ້ວ ອອກດອກຫຼາຍນີ້. ເທື່ອແລ້ວນີ້ປວດບ່າບໍ່ໄດ້. ນອນເນັ້ນຕັກກະແຕນ. ນ ໂຕບັກໃຫຍ່ ນອນແລ່ນ ນີ້ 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 ຕັກກະແຕນໂຕບັກໃຫຍ່ໜຶ່ງນີ້ ຕັກກະແຕນຂຽວນີ້ ເອົ້າ ໂອ້ ມັນຊິມາກິນໝາກພິກເຈົ້າເດນີ້ ດອກຫຼາຍຢູ່ ຝາກກົດໄລ ກົດແຊ ກົດກະດິ່ງຕິດຕາມແດ່ເດີພີ່ນ້ອງ ສີດໄປເລື້ອຍໆ ສຳລັບມື້ນີ້ສ່ຳນີ້ກ່ອນເນາະ ຄລິບໜ້າພໍ້ກັນໃໝ່.